ນ້ອຍລາວຝາກມາໃຫ້ເດີ. ຂອບໃຈເດີ. ເອົາໃຫ້ທັງປ້າເພິ່ນໃຫ້ລູກໃຫ້ຫຼານນີ້ແຫຼະ. ເປັນໄດ້ດີໃຈໄດ້ເງິນ ຕື່ນສວຍແລ້ວເດ້. ໂດຍ. ເອົາ ຂອບຄຸນໃຫ້ປ້າລະແດ່. ຂອບຄຸນ ຂອບຄຸນເດີປ້າກັບລຸງທີ່ຝາກເງິນມາໃຫ້. ມາຊ່ອຍກັນ ອ້າວ ບອກແມ່ ເອົາໄດ້ແມ່. ນົບມືໃຫ້ເອື້ອຍເດີ ເອົາເດີ ໃຫ້ຢູ່ດີມີແຮງເດີ. ຜູ້ເອື້ອຍຜູ້ລາວຜ່າຕັດລາວຊ່ອຍເນາະ ຕອນນັ້ນຫັ້ນແລ້ວ. ອັນນີ້ເປັນເອື້ອຍນ້ອຍເດີ ເອົາ ເດີ. ເອົາ ຂອບຄຸນ ຂອບຄຸນທາງເອື້ອຍນ້ອຍເພິ່ນເນາະ ເອື້ອຍ. ຂອບຄຸນຫຼາຍໆເດີ. ພີ່ນ້ອງ ມາເປີດຄລິບມື້ນີ້ເນາະ ສາວບຸນຍັງນັ່ງຢູ່ເຮືອນຢູ່ພີ່ນ້ອງເອີຍ. ກາບສະບາຍດີ ສະບາຍດີພີ່ນ້ອງ FC ປ້າລຸງເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພໍ້ກັນຄືເກົ່າຄືເດີມ. ມື້ນີ້ພໍ້ກັນໃນຕອນເຊົ້າ. ສາວບຸນບໍ່ໄດ້ອອກໄປຂ້າງນອກມື້ນີ້. ສາວບຸນຊິພາອ້າຍໄປຊື້ຂອງມື້ນີ້ເນາະ. ໄປຊື້ຂອງຕຽມມາໄວ້ ອັນ ເຮັດບຸນນຳແມ່ເຖົ້າເພິ່ນມື້ຮື. ມື້ອື່ນນີ້ເປັນມື້ຫໍ່ເຂົ້າຕົ້ມ. ທາງອ້າຍເພິ່ນກໍເລີຍມາຫາສາວບຸນ ພາໄປວ່າຊັ້ນ ຊິໄປຊື້ເຄື່ອງຊື້ຂອງ. ມື້ນີ້ກະກຽມໄວ້ຫັ້ນແຫຼະເນາະ. ສາວບຸນກະດີໃຈມື້ນີ້ ຕື່ນນອນມາພີ່ນ້ອງເອີຍ ຖືວ່າຂ່າວດີຫຍັງ FC ເຮົາກໍຄືຊິຢາກຮູ້ແຫຼະ. ຂ່າວດີກ່ຽວກັບໂຕສາວບຸນເອງນີ້ແຫຼະພີ່ນ້ອງເອີຍ. ເພາະວ່າຕອນນີ້ກໍເປັນລະດູລົງໄຮ່ລົງນາເນາະ ຊື້ຝຸ່ນຊື້ປຸຍຊື້ນ້ຳມັນ ກະກຽມໄວ້ລົງຄາດໄຮ່ໄຖນາ ກຽມໄວ້ຫັ້ນແຫຼະ ຫວ່ານກ້າແຫຼະເນາະ. ທາງພໍ່ໂຊກໄຊກະໄປເຮັດກ້າປູກໄວ້ ເຮັດກ້າຕຸນໄວ້ໃສ່ໃຫ້ໃຫຍ່ຫັ້ນແຫຼະ. ກະຊິຢອດນຳແດ່ປີນີ້ກໍໄດ້. ແຕ່ສາວບຸນກະຍັງບໍ່ໄດ້ມີອັນເຄື່ອງຢອດດອກ ຊິຢືມເອົານຳທາງເອື້ອຍເພິ່ນກ່ອນ. ມື້ນີ້ກະສາວບຸນໄດ້ຮັບຂ່າວດີ ຫຼືວ່າມີຂ່າວດີມາບອກທາງ FC ເນາະ. ສາວບຸນກະດີໃຈທີ່ໄດ້ລົງໄຮ່ລົງນາແລ້ວ ກະມີທາງເອື້ອຍເນາະ ທາງເອື້ອຍນ້ອຍ ອ້າຍຮວນ ເພິ່ນຝາກເງິນມາໃຫ້ສາວບຸນວ່າຊັ້ນ. ເອົາ ອັນນີ້ເອື້ອຍຊ່ອຍເດີ ເພິ່ນວ່າ ຊ່ອຍອັນ ຊ່ອຍໃຫ້ນ້ອງຊື້ນ້ຳມັນຊື້ປຸຍວ່າຊັ້ນເນາະ. ເພິ່ນກໍຍັງມີນ້ຳຈິດນ້ຳໃຈພີ່ນ້ອງ ທັງທີ່ບໍ່ແມ່ນຍາດຕິພີ່ນ້ອງເຮົາແທ້ໆເນາະ. ທາງເອື້ອຍນ້ອຍເພິ່ນກໍຝາກເງິນມາໃຫ້ສາວບຸນເນາະ 5,360,000 ພີ່ນ້ອງເອີຍ ໃຫ້ສາວບຸນຊື້ປຸຍກັບຊື້ນ້ຳມັນ. ສາວບຸນຊື້ນ້ຳມັນກໍຊິເບິດປະມານອັນລ້ານປາຍນີ້ແຫຼະ ຄັນຊື້ນ້ຳມັນກໍໄດ້ ແລ້ວກໍຊື້ປຸຍ. ແຕ່ບໍ່ຮູ້ວ່າປີນີ້ປຸຍມັນຊິສອບເທົ່າໃດ ປີນີ້ ຈັກຊິແມ່ນສອບເທົ່າໃດປຸຍປີນີ້. ປີກາຍນີ້ ດຽວສາວບຸນຊິຖາມຢູ່ ຫຼັງຈາກອັນພາອ້າຍຊື້ເຄື່ອງຊື້ຂອງແລ້ວ ສາວບຸນກະຈັ່ງຊິໄປຊື້ປຸຍພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ສາວບຸນວ່າ ທັງເອື້ອຍທັງອ້າຍນີ້ເພິ່ນກະດີເນາະ ທັງທີ່ບໍ່ແມ່ນເອື້ອຍແມ່ນອ້າຍເຮົາແທ້ໆ ເພິ່ນກະຍັງຍື່ນມືເຂົ້າມາຊ່ວຍເຫຼືອເຮົາ ເປັນລົງໄຮ່ລົງນາ ກະຊື້ຝຸ່ນຊື້ປຸຍໃຫ້ວ່າຊັ້ນ. ແຕ່ບໍ່ຮູ້ວ່າຊິໄດ້ຈັກສອບພີ່ນ້ອງເນາະ. ບັດສາວບຸນໄປຊື້ກ່ອນ ສາວບຸນຊິບອກວ່າໄດ້ຈັກສອບ. ກ່ອນອື່ນເນາະ ສາວບຸນຂໍກາບຂອບບຸນຂອບຄຸນທັງເອື້ອຍນ້ອຍອ້າຍງວນຫຼາຍໆເດີເນາະ ທີ່ຍື່ນມືເຂົ້າມາຊ່ວຍໃນຄັ້ງນີ້. ຂໍໃຫ້ຄອບຄົວຂອງເອື້ອຍຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເອື້ອຍເດີ. ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ຂໍໃຫ້ບຸນຮັກສາ ເທວະດາປົກປ້ອງ ໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ມີແຕ່ຄວາມສຸກຄວາມຈະເລີນເນາະ. ໃຫ້ມາສ່ຳໃດກັບຄືນໄປຫາຮ້ອຍເທົ່າພັນເທົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີເອື້ອຍເດີ. ຂໍໃຫ້ຫາຍຫວັດຫາຍໄຂ້ ຫາຍພະຍາດໂລຄາເນາະ. ທາງເອື້ອຍເພິ່ນກໍຍື່ນມືເຂົ້າມາຊ່ວຍສາວບຸນ. ເອື້ອຍເດີນທາງໄປໃສມາໃສກໍຂໍໃຫ້ເດີນທາງສະດວກສະບາຍ ທຳທຸລະກິດການງານໃດກໍຂໍໃຫ້ລາບລື່ນເນາະ. ສາທຸ ໃຫ້ບຸນຄ້ຳນຳສູ່ເດີ ຄອບຄົວຂອງເອື້ອຍນ້ອຍອ້າຍງົວເນາະ ທີ່ຍື່ນມືເຂົ້າມາຊ່ວຍໃນຄັ້ງນີ້. ແລ້ວເພິ່ນກະໃຫ້ ເພິ່ນກະຊ່ວຍທຸກປີເດ້ພີ່ນ້ອງ. ປີກາຍນີ້ເພິ່ນກະຝາກມາຊ່ວຍຊື້ປຸຍເນາະ ເຂົ້ານ້ຳກໍບໍ່ໄດ້ກິນນຳ ແຕ່ວ່າໃຫ້ຊື້ປຸຍຊ່ອຍທາງເອື້ອຍກໍໄດ້. ຂອບບຸນຂອບຄຸນຫຼາຍໆ. ອັນນີ້ໂຕະນີ້ກໍເພິ່ນແຫຼະຊື້ໃຫ້ສາວບຸນນີ້ ໂຕະທີ່ນັ່ງນີ້ ແລ້ວກໍປະຕູເຮືອນປະຕູຊານນັ້ນແຫຼະ ເປັນຮົ້ວເປັນແຄເນາະ ທາງເອື້ອຍເພິ່ນຊ່ອຍກໍໄດ້. ສາວບຸນກໍດີໃຈທີ່ມີເອື້ອຍ ແລ້ວກໍຄືທາງແມ່ໜູຄຳສອນກໍ ໂອ້ ດີ ເພິ່ນຊ່ວຍສາວບຸນມາໂດຍຕະຫຼອດ ບໍ່ໄດ້ເຄີຍປະເຄີຍຖິ້ມ ທັງລູກທັງແມ່ໜູຄຳສອນກໍໄດ້ ກັບທາງອ້າຍທີເພິ່ນກໍຊ່ວຍມາຕະຫຼອດ ພີ່ນ້ອງເອີຍ. ນີ້ແຫຼະ ສາວບຸນກໍດີໃຈທີ່ວ່າມີເອື້ອຍມີອ້າຍ ມີແມ່ຍື່ນມືເຂົ້າມາຊ່ວຍເນາະ ຍາມເຮົາຕົກອັບ ຫຼືວ່າຍາມເຮົາຂາດເຂີນອີ່ຫຼີ ຄືຊ່ວງລູກໄປຫາໝໍ ກໍທາງແມ່ເພິ່ນກໍຍື່ນມືເຂົ້າມາຊ່ວຍ ກັບທາງອ້າຍກໍໄດ້. ມື້ນີ້ສາວບຸນກໍຊິພາທາງອ້າຍຂອງສາວບຸນແຫຼະ ໄປອັນຊື້ເຄື່ອງ ແຕ່ສາວບຸນກະ ທາງເອື້ອຍເພິ່ນກະຝາກມາໂມທະນາບຸນນຳເນາະ ໃຫ້ທີ່ ໃຫ້ອ້າຍນຳ ເພິ່ນວ່າ ໃຫ້ຊື້ຫຍັງກະໄດ້ ເພິ່ນວ່າ. ດຽວສາວບຸນຊິມອບເງິນໃຫ້ທາງອ້າຍເພິ່ນເນາະ ທາງເອື້ອຍເພິ່ນກະຝາກມາໂມທະນາບຸນນຳທາງອ້າຍຂອງສາວບຸນກະ 500,000 ເນາະ. ຂອບຄຸນ ຂອບຄຸນຫຼາຍໆເດີເອື້ອຍເດີເນາະ ທີ່ຍັງເມດຕາສົງສານຢູ່ ທີ່ຊ່ວຍເຫຼືອມາ. ຂໍໃຫ້ຜົນບຸນທີ່ເອື້ອຍໄດ້ກະທຳມາ ກໍຂໍໃຫ້ກັບໄປຄ້ຳນຳສູ່ຄອບຄົວຂອງເອື້ອຍ ໃຫ້ຢູ່ດີມີແຮງ. ເພິ່ນກະຊ່ວຍໃຫ້ຊື້ຫຍັງກະໄດ້ ເພິ່ນນະ ມອບເງິນໃຫ້ໂລດເດີວ່າຊັ້ນ. ດຽວທາງສາວບຸນຊິມອບເງິນຂອງທາງເອື້ອຍເພິ່ນໃຫ້ອ້າຍ ວ່າເພິ່ນຢາກຊື້ຫຍັງກະຊື້ເນາະ ຊ່ອຍກັນຜູ້ລະເລັກລະນ້ອຍວ່າຊັ້ນ. ມີທາງອັນແມ່ໜູແດ່ ເພິ່ນກະຊ່ວຍມາ ທາງອ້າຍທີແດ່ເນາະ ວ່າຊ່ວຍຫຍັງນັ້ນກະຕິດຕາມໄປເບິ່ງນຳກັນ. ແຕ່ທາງອ້າຍທີກັບແມ່ໜູນີ້ ເພິ່ນໃຫ້ຊື້ນ້ຳວ່າຊັ້ນ ວ່າຊິໄດ້ຫຍັງແດ່. ແຕ່ທາງເອື້ອຍນ້ອຍນະ ເພິ່ນວ່າໃຫ້ເອົາເງິນໃຫ້ໂລດ ທາງອ້າຍຢາກຊື້ຫຍັງກະຊື້ວ່າຊັ້ນເນາະ. ທາງສາວບຸນກະໄດ້ຂໍໃຫ້ອະນຸໂມທະນາບຸນນຳເດີ ທາງເອື້ອຍນ້ອຍ. ກະກຽມໄປ ແຕ່ກີ້ວ່າຊິໄປກັບລຸງ ກະເລີຍວ່າ ເຜື່ອວ່າຢາກຖ່າຍຄລິບ ຢາກອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງແດ່ ຊື້ເຄື່ອງຊື້ຂອງມັນຊິແພງຊ່ຳໃດ ກະເລີຍວ່າໃຫ້ທາງລູກຊາຍກະໄປນຳແດ່. ບໍ່ໄດ້ໄປທາງໃດມື້ນີ້ກະໄດ້ ຊິໄດ້ໄປຕະຫຼາດເຊໂນພຸ້ນແຫຼະ. ມື້ອື່ນກະເປັນມື້ຫໍ່ເຂົ້າຕົ້ມ ກະກຽມ ມື້ຮືກະແມ່ນມື້ຕັ້ງ ມື້ວັນພະຫັດກະແມ່ນມື້ໃສ່ບາດເນາະ ຖືວ່າແລ້ວ. ມື້ວັນພຸດເປັນມື້ຕັ້ງ ວັນທີ 14 ນີ້ກະເປັນວັນທີ 12 ແລ້ວ ມື້ອື່ນ 13 14 ມື້ຮື. ຕອນນີ້ຍັງລໍຖ້າລາວຢູ່ ຊິພາລາວໄປເຊໂນພຸ້ນແຫຼະ ທາງສາວບຸນກະໄດ້ ພຸ້ນແຫຼະ ໄດ້ຊິເອົາເງິນ ລາງເທື່ອກະຊິຊື້ມາເລີຍປຸຍກະໄດ້. ແຕ່ກີ້ວ່າຊິໃຫ້ທາງພໍ່ສຸກໄຊເອົາໄປຊື້ ລາວບັດນີ້ປູກເຂົ້າແລ້ວແຮ່ງອອກໄປທາງໃດບໍ່ໄດ້ແລ້ວລາວບັດນີ້. ທາງສຸກໄຊກະໂຮງຮຽນ ປ້າກະບໍ່ໄດ້ໄປນານີ້ ລາວຢູ່ຜູ້ດຽວລາວເດ້ມື້ນີ້. ພຸ້ນແຫຼະ ຫຼັງຈາກມາແຕ່ຊື້ເຄື່ອງຊື້ຂອງຕອນແລງພຸ້ນແຫຼະ ໃຫ້ບັກອ້າຍມັນອອກໄປຊ່ວຍພໍ່. ມານີ້ລູກຫຼ້າ ທາງແມ່ປ້າເພິ່ນເອົາເງິນໃຫ້ ເອົາເງິນໃຫ້ຫຼານຊາຍລາວກ່ອນ ລາວຊິໃຫ້ອັນຫຼານຊາຍນຳເນາະ ລາວນຳ. ມາພີ້ ໄປນັ່ງພີ້. ໂອ້ ໂດຍ ສະບາຍດີ. ເອີ ສະບາຍດີເນາະ. ວ່າຊິ ຕະກີ້ວ່າຊິໃຫ້ໄປນານຳພໍ່ ໄປຊ່ວຍພໍ່ກ່ອນ ກໍເລີຍວ່າຊິອອກພາກັນໄປຊື້ເຄື່ອງກ່ອນ ຂາກັບມາແລ້ວຈັ່ງອອກໄປເດີ ຕອນ ໂດຍ ບ່າຍໆເດີ ອອກໄປຊ່ວຍພໍ່ກ່ອນ ເພາະວ່າມື້ນີ້ທາງປ້າລາວອັນຢູ່ກ່ອນ ເພາະວ່າໂຊກໄຊນັ້ນ ເພິ່ນຊິເສັງມື້ນີ້ ຜູ້ຍັງຢູ່ໃນ ຜູ້ກັບປ້າພາກັນກິນເຂົ້າຢູ່ ຊິລົງເສັງ ແລ້ວກໍຊິໄດ້ປິດເທີມ ທາງໂຊກໄຊກໍໄດ້ເຂົ້າໂຮງຮຽນ. ຫຼັງຈາກນັ້ນກໍປ້າລາວກໍມື້ອື່ນພຸ້ນແຫຼະ ລາວຊິໄດ້ໄປ. ມື້ນີ້ນະພາລຸງໄປຊື້ເຄື່ອງ. ໂດຍ. ໄປຊື້ເຄື່ອງຊື້ນ້ຳຊື້ຫຍັງນີ້ແຫຼະ ເຮົາກໍຖ້າວ່າເຄື່ອງລາວບໍ່ນັ້ນກໍຊິຊື້ມາພ້ອມກັນເລີຍ. ພໍດີທາງປ້ານ້ອຍລາວຝາກເງິນມາໃຫ້ຊື້ປຸຍຊື້ຫຍັງເລີຍ ລາວກໍເລີຍວ່າໃຫ້ລູກນຳ ໃຫ້ຫຼານຊາຍເດີ ວ່າຊັ້ນ 500,000 ນີ້ແຫຼະ ກຳລັງໃຈຄືພາແມ່ໄປ. ທາງປ້ານ້ອຍລາວຝາກມາໃຫ້ເດີ. ຂອບໃຈເດີ. ເອົາໃຫ້ທາງປ້າເພິ່ນໃຫ້ລູກໃຫ້ຫຼານນີ້ແຫຼະ. ເຫັນໄດ້ດີໃຈໄດ້ເງິນ ຕື່ນສວຍແລ້ວເດ້. ໂດຍ. ເອົາ ຂອບຄຸນໃຫ້ປ້າລະນີ້. ຂອບຄຸນ ຂອບຄຸນເດີ ປ້າກັບລຸງທີ່ຝາກເງິນມາໃຫ້ຫຼານ ໃຫ້ປ້າກັບລຸງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ອາຍຸໝັ້ນຂວັນຍືນ ໃຫ້ຫຼານມາສ່ຳໃດກັບໄປຫາປ້າກັບລຸງຮ້ອຍເທົ່າພັນເທົ່າເລີຍ ສາທຸ. ເອົາ ປ້າເພິ່ນໃຫ້ກຳລັງໃຈຫຼານ ບໍ່ໄດ້ໃຫ້ດົນແລ້ວວ່າຊັ້ນ. ບາງເທື່ອອັນເພິ່ນໃຫ້ມາ ບາງເທື່ອກໍບໍ່ໄດ້ໃຫ້ອັນ ໜ້າກ້ອງກໍມີພີ່ນ້ອງເອີຍ ທັງປ້າເພິ່ນໃຫ້ ທັງອັນລຸງໃຫ້ ທັງແມ່ໃຫຍ່ໃຫ້ກໍໄດ້ ບາງເທື່ອກໍບໍ່ໄດ້ໃຫ້ອັນທາງໜ້າໄມ ບາງເທື່ອກໍຍື່ນໃຫ້ໂລດ ມີແຕ່ບອກທາງອັນແມ່ບອກວ່າ ໃຫ້ລູກໃຫ້ຫຼານນຳ ບາງເທື່ອກໍບໍ່ໄດ້ຄ່ອຍອອກກ້ອງປານໃດດອກ ຫຼານຊາຍກໍໄດ້ເນາະ ມີແຕ່ລໍຖ້າລຸງກ່ອນ ຖ້າເພິ່ນກໍຊິໃຫ້ທາງລຸງແດ່ວ່າຊັ້ນ ໃຫ້ໄປຊື້ເຄື່ອງຊື້ຂອງ ດຽວລໍທາງລຸງເພິ່ນມາກ່ອນເນາະ ບັດນີ້ເນາະ ທີ່ພາກັນກິນເຂົ້າກິນນ້ຳອີ່ມ ຊິພາກັນໄປຊື້ນ້ຳ ໄປຊື້ນ້ຳຊື້ໃນ ສະບາຍດີຫຼືບໍ່ລຸງກໍໄດ້ ສະບາຍດີ ສະບາຍດີ ຜູ້ທາງປ້າໃຫຍ່ມາຜູ້ ຕ້ອງເປັນຈັ່ງໃດເດ້ຍາຍຫັ້ນນະຜູ້ ເຊົາແລ້ວບໍ່ເຈັບແອວນະ ໄຄເດ້ ໄຄກໍເຈັບບາດນີ້ແຫຼະ ເອົາ ມັນກໍຍັງເຈັບຫັ້ນແຫຼະເນາະ ສະບາຍດີ ເອົາ ບໍ່ເຫັນແລ້ວຢູ່ເຈພຸ້ນເນາະ ພໍດີຊິພາເພິ່ນໄປຊື້ເຄື່ອງ ແມ່ນ ກະໄປຊື້ເຄື່ອງ ຈັກຊິຊື້ຫຍັງແດ່ບໍ່ ຊື້ຜັກຊື້ຫຍັງນີ້ແຫຼະ ພວກ ຊື້ ໄກ່ເປັນຫຍັງ ທີ່ໄດ້ແລ້ວນະ ແມ່ນຫຍັງຊະ ທີ່ວ່າຊື້ມາແດ່ແລ້ວ ເປັນຂະໜົມຂະຫຍັງນີ້ແຫຼະ ໄດ້ກໍເລັກໆນ້ອຍໆນີ້ແຫຼະ ເພາະວ່າມັນມີ ຊື້ແລ້ວບໍ່ກອງບຸນ? ກອງບຸນກໍຊື້ແລ້ວ ກອງບຸນກໍໄດ້ ອ້າວ ທາງນີ້ ເອົ້າ ທາງນີ້ກັບປ້ານີ້ ຫຍັບມານັ່ງໃກ້ໆກັນດີກວ່ານະ ເຄື່ອງຊ່ອຍກັນ ອ້າວ ບອກແມ່ ອັນນີ້ແມ່ ໃຫ້ຢູ່ດີມີແຮງເດີ ຜູ້ເອື້ອຍຜູ້ລາວຜ່າຕັດ ລາວຊ່ອຍນ້ອງລາວ 1000 ບາດ ເງິນເດືອນບໍ່ຫຼາຍ ມີແຮງ ມີອາຍຸໝັ້ນຂວັນຍືນແຫຼະ ຂອບໃຈ ຂອບໃຈ ຫາຍໄວໆເນາະ ລາວກໍ ເອົາ ອັນນີ້ນັ້ນ ອັນນີ້ຂອງເອື້ອຍເພິ່ນໃຫ້ ອັນນີ້ເປັນເອື້ອຍຮັກແຕ່ງໃຫ້ ບັດນີ້ເພິ່ນວ່າຊ່ວຍໄປ ຢາກຊື້ຫຍັງກໍຊື້ ເພິ່ນວ່າ ເອົາ ຊ່ວຍ 500,000 ເພິ່ນວ່າ ຊ່ວຍກໍແມ່ນ ໂມກໍແມ່ນ ໄດ້ຍັງບໍ່ໄດ້ໄປ ຊ່ວຍໂມບຸນນຳ ລາວວ່າຢາກຊື້ຫຍັງກໍຊື້ ເພິ່ນວ່າ ຜູ້ທີ່ເພິ່ນນັ້ນຊື້ຊ່ອຍຕອນນັ້ນຫັ້ນແລ້ວ ອັນນີ້ເປັນເອື້ອຍນ້ອຍເດີ ເອົາ ເດີ ເອົາ ຂອບຄຸນ ຂອບຄຸນທາງເອື້ອຍນ້ອຍເພິ່ນເນາະ ເອື້ອຍ ຂອບຄຸນຫຼາຍໆເດີ ທາງເອື້ອຍທີ່ຊ່ວຍໃຫ້ມາ ອັນນີ້ ບຸນໃຫ້ມາ ທີ່ໃຫ້ ກໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ດັ່ງນີ້ຕໍ່ໄປກໍໃຫ້ສຸຂະພາບແຂງແຮງ ຕໍ່ໄປນີ້ໃຫ້ພົບແຕ່ຄວາມດີ ສາທຸ ໂດຍເນາະ ສາທຸ ເອື້ອຍນີ້ແຫຼະ ຜູ້ທີ່ລາວເຄີຍມາເຮືອນນີ້ແຫຼະ ເຫັນຢູ່ບໍ່ ຜູ້ລາວເຄີຍມາຫຼິ້ນນຳຫັ້ນແລ້ວ ເອົາມາໃຫ້ທອງເດີ ໄປຖ່າຍຄລິບ ເອົາ ທາງປ້າກໍຊິເມືອເອົາເງິນມາຊ່ວຍນ້ອງລາວອີກ ດຽວທາງເຮົາກໍຍັງຊິຊ່ວຍອ້າຍເພິ່ນຢູ່ ຊ່ວຍຊ່ຳໄດ້ຊ່ຳມີເຮົາກໍໄດ້ ອັນນີ້ກໍເປັນເງິນທາງເອື້ອຍເພິ່ນ ແລ້ວກໍມີອັນ ພຸ້ນແຫຼະ ໄປຊື້ນ້ຳອີກ ຍັງມີອີກຢູ່ ທາງອ້າຍທາງແມ່ລາວຊ່ອຍເນາະ ຖືວ່າມື້ນີ້ກໍຊິພາກັນໄປແລ້ວ ຜູ້ ໄກແດ່ຜູ້ ຕອນນັ້ນທັນໄດ້ເຈາະກັບຕອນເຈາະ ໂຕໃດອັນນັ້ນກວ່າກັນ? ຕອນເຈາະນີ້ແຫຼະກໍມີແຮງ ເພິ່ນເຈັບປາກບາ ບໍ່ທັນ ບໍ່ທັນຮອດ 10 ມື້ຊ້ຳ ຖືວ່າເກັ່ງໄດ໋ ຖືວ່າເກັ່ງໄດ໋ ເພາະວ່າເຈາະວັນຄານເນາະ ກາງຄືນວັນຄານ ບັດມາບ້ານວັນຫຍັງເກາະ? ວັນເສົາ ບັດມາບ້ານນະວັນເສົາ ເຂົາຂວບມື້ອື່ນນີ້ ພຸດ ພະຫັດ ສຸກ ເສົາ ມື້ໄປມື້ອື່ນ ມື້ເຈາະຫັ້ນ ເຮົາເຈາະວັນຄານ ຕອນແລງວັນຄານເຮົາເຈາະນະ ມື້ອື່ນນີ້ຮອດຂວບ ເຮົາເຈາະວັນຄານ ຖືວ່າເກັ່ງໄດ໋ ໝໍກໍ ປາໂທ້ ເອົາ ໂຊກໄຊມາຫຼາຍ ມາສະບາຍດີປ້າລຸງ ມາທາງນີ້ ມາພີ້ໄວ້ ເອົາໄວ້ກ່ອນ ໝາກມ່ວງນະ ໃຜຊິເຮັດແນວນັ້ນ ຮະ ມານັ່ງລົງ ໂຈະປົງໄວ້ກ່ອນ ໝາກມ່ວງນະ ມານັ່ງພີ້ ມາ ຊິຖືຖ້າ ມາລົງພີ້ ມານັ່ງໃກ້ລົງພີ້ ຄົນອ້ວນ ອ່ະ ກິນໝາກມ່ວງ ເອົາແຫນກິນ ເອົາກິນແລ້ວກໍເອົາມາຫັນໜ້າມາບາດນີ້ ລ້າງມືກ່ອນ ລ້າງມືອີກ ໂອ້ ໄປລ້າງມືກ່ອນ ຢ້ານມືບໍ່ງາມ ເອົາລ້າງໄວໆ ແລ້ວມາສະບາຍດີ ໂຮງຮຽນແລ້ວ ເພິ່ນຊິໄປເສັງເດ້ບັດນີ້ ແມ່ນ ເອົ້າ ກໍເຮັດເມືອກແທ້ນີ້ ເອົາ ຊິມາ ມາສະບາຍດີປ້າລຸງກ່ອນລູກ ຍັງໄງວ່າບໍ່ເຫັນໂຊກໄຊແຕ່ດົນແລ້ວ ເພີ່ມແຮງກໍຊິໄດ້ບໍ່ໃນນີ້ເນາະ ໄດ້ ເອົ້າ ຍົກມືຂຶ້ນ ເຮັດງາມໆເດີ ແມ່ສອນໂຊກໄຊໃຫ້ໄດ້ ສະບາຍດີປ້າລຸງ ສະບາຍດີປ້າລຸງ ມື້ນີ້ວັນຫຍັງມື້ນີ້? ເກັ່ງແທ້ນີ້ ເພິ່ນຊິລົງເສັງນະ ວັນຫຍັງມື້ນີ້? ວັນຫຍັງມື້ນີ້? ວັນຈັນ ເວົ້າດີໆ ເວົ້າດັງໆ ຈົກປາກ ບໍ່ແມ່ນບໍ່ ເພິ່ນເສັງບໍ່ມື້ນີ້ນະ? ວັນທິດໄປຈັກມື້ນີ້ ແມ່ນຢູ່ ເພິ່ນຊິບໍ່ໄດ້ລົງຮຽນ ວັນທິດເດ້ ເພິ່ນບໍ່ໄດ້ລົງຮຽນມື້ນີ້ ເພິ່ນລົງບໍ່ມື້ນີ້? ລົງແລ້ວ ກໍວ່າວັນຈັນໜຶ່ງ ວັນຈັນແລ້ວລຸງນີ້ ໂອ້ ເວົ້າຕົວະລູກຕົວະຫຼານນີ້ເນາະ ໂຊກໄຊໄປນຸ່ງເຄື່ອງໄປລູກໄປ ໂຊກໄຊຮຽນເກັ່ງໆເດີ ປີໜ້າຊິໄດ້ຂຶ້ນຫ້ອງເດີ ນັບເປັນນະບໍ່? ໂອ້ ເປັນໄດ໋ນີ້ ເກັ່ງຄືຫຍັງນີ້. ບາງສູດເດ້. ເອົາ ໄປເຊົາໄວໆ ທາງປ້າກໍໄດ້ ລາວມາ ໄປຖອດບໍ່ ມັນຍິບນະ. ໄປມື້ນີ້ໄດ້ຊິລົງພຸກສະລາໄດ້ ເຂົ້າມາ ກະເຂົ້າມາກ່ອນຈັ່ງໄປ. ໄປນຸ່ງເສື້ອໄປລູກໄປ. ໃຜດອກໄດ້ປາດໄດ້ຫຍັງ. ໄປ ດຽວທາງສະບຸນກໍຊິອອກໄປກ່ອນ ພີ່ນ້ອງເອີຍ ບາດນີ້ບາດ ເພາະວ່າມັນສວຍແລ້ວເນາະ. ໄປ ຊັ້ນກໍສຳລັບຄລິບນີ້ຂໍຈົບພຽງເທົ່ານີ້ກ່ອນ ພີ່ນ້ອງ. ຜູ້ໃດສະບຸນຊິໄປພໍ້ກັນໃນຄລິບໜ້າເນາະ. ຂອບບຸນຂອບຄຸນເດີ ທັງເອື້ອຍທັງອ້າຍທີ່ວ່າຍື່ນມືເຂົ້າມາຊ່ວຍເນາະ. ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ກໍຊິຂໍໂຕກ່ອນ ພີ່ນ້ອງ. ຂອບມຸກຂອບໃຈ FC ທີ່ເຂົ້າມາເບິ່ງມາຊົມ ແລະ ຄອຍໃຫ້ກຳລັງໃຈເນາະ. ຖ້າວ່າສະບຸນເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ສຳລັບຄລິບນີ້ໄປກ່ອນ ພີ່ນ້ອງເອີຍ. ສຳບາຍດີ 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 ສະບາຍດີເດີ ສະບາຍດີ.